ສະບາຍດີທຸກຄົນ, ມື້ນີ້ອາຈານຊິມາແນະນຳບົດຮຽນວິຊາຟີຊິກສາດຊັ້ນ ມ.7 ບົດທີ 1 ເນາະ. ຢູ່ໃນບົດທີ 1 ນີ້ເພິ່ນເວົ້າເຖິງ ອັນທີໜຶ່ງແມ່ນຄວາມໄວໂມມ, ອັດຕາເລັ່ງໂມມ ແລະ ໂມມັງຄວາມເຄັ່ງຕຶງ ແລະ ແຮງບິດເນາະ. ສຳລັບສີ່ຫົວຂໍ້ນີ້ເປັນຈຸດປະສົງຫຼັກຢູ່ໃນບົດທີ 1. ສະນັ້ນເຮົາໄປເລີ່ມຈາກຂໍ້ທີ 1 ກັນເລີຍ, ຄວາມໄວໂມມ. ກ່ອນທີ່ຈະເຂົ້າຄວາມໄວໂມມນີ້ ເຮົານຶກເຖິງຄວາມໄວຊື່ກ່ອນເນາະ. ຄວາມໄວຊື່ມີສູດວ່າແນວໃດ? ຄວາມໄວຊື່ມີສູດແມ່ນ V ເທົ່າ S ສ່ວນ T. ແລ້ວຄວາມໄວຊື່ນີ້ມັນມີຄວາມໝາຍວ່າ ແມ່ນການປ່ຽນແປງໄລຍະທາງຕໍ່ 1 ຫົວໜ່ວຍເວລາ. ຄວາມໄວໂມມແມ່ນການປ່ຽນແປງໄລຍະທາງຂອງການເຄື່ອນທີ່ມົນຕໍ່ 1 ຫົວໜ່ວຍເວລາເນາະ. ມີສູດແມ່ນ ໂອເມກາຈະເທົ່າກັບເຊຕາຫານໃຫ້ກັບເວລາ. ນີ້ແມ່ນສູດຄວາມໄວໂມມເນາະ. ເຮົາມາສັງເກດເບິ່ງງ່າຍໆຕາມຮູບທີ່ອາຈານຈະຍົກຕົວຢ່າງມາໃຫ້ເບິ່ງເນາະ. ສົມມຸດວ່ານີ້ເປັນວົງມົນນີ້ເນາະ ປຶບ ຕົວນີ້ແມ່ນໄລຍະທາງຂອງການເຄື່ອນທີ່ຊື່ ສ່ວນຕົວນີ້ແມ່ນໄລຍະທາງຂອງການເຄື່ອນທີ່ມົນເນາະ. ສະນັ້ນມາຕໍ່ຂໍ້ທີ 2 ຄືຄວາມເລັ່ງ. ສຳລັບຄວາມເລັ່ງນີ້ ເພິ່ນສັນຍະລັກດ້ວຍແອັບຊິລອນ ແຕ່ວ່າຄວາມເລັ່ງໃນການເຄື່ອນທີ່ຊື່ແມ່ນ A ແມ່ນບໍ່? A ຈະເທົ່າກັບເດນຕາ V ສ່ວນໃຫ້ກັບ T ຫຼືເທົ່າກັບ VT ລົບໃຫ້ກັບ V0 ສ່ວນໃຫ້ກັບ T ແມ່ນບໍ່? ບາດນີ້ມາເບິ່ງອັດຕາເລັ່ງໂມມເນາະ. ອັດຕາເລັ່ງໂມມແມ່ນສັນຍະລັກໂດຍແອັບຊິລອນ, ແອັບຊິລອນເທົ່າກັບເດນຕາໂອເມກາສ່ວນໃຫ້ກັບ T ຫຼືເທົ່າກັບໂອເມກາ T ລົບໃຫ້ກັບໂອເມກາ 0 ສ່ວນໃຫ້ກັບ T ເນາະ. ນີ້ແມ່ນສູດຂອງອັດຕາເລັ່ງ. ສຳລັບຄວາມໄວ ແລະ ອັດຕາເລັ່ງນີ້ມັນຈະມີສູດພົວພັນກັນຢູ່ປະມານສີ່ສູດເນາະ ແລະ ອາຈານຈະເອົາຂຶ້ນຈໍໃຫ້ພວກນ້ອງເບິ່ງນຳກັນເນາະ, ປຽບທຽບເບິ່ງວ່າລະຫວ່າງຄວາມໄວໂມມກັບຄວາມໄວຊື່ມັນຈະເປັນແນວໃດ ສູດຂອງມັນເນາະ. ສະນັ້ນ ເຮົາມາຕໍ່ເບິ່ງຂໍ້ທີ 3 ໂມມັງເຄັ່ງຕຶງ. ສຳລັບໂມມັງເຄັ່ງຕຶງນີ້ ໝາຍເຖິງປະລິມານໜຶ່ງທີ່ເຄື່ອນທີ່ຕໍ່ຕ້ານການເຄື່ອນທີ່ປິ່ນເນາະ. ໂມມັງເຄັ່ງຕຶງນີ້ມີສັນຍະລັກແມ່ນ I, I ເທົ່າກັບ M ຄູນໃຫ້ R ກຳລັງສອງ ສຳລັບສູດພື້ນຖານເນາະ. ແຕ່ວ່າໃນໂມມັງເຄັ່ງຕຶງນີ້ມັນຈະຂຶ້ນກັບຂະໜາດ ຫຼື ຮູບຮ່າງຂອງວັດຖຸ. ສົມມຸດວ່າວັດຖຸເປັນກ້ອນສາກ ເປັນຮູບທໍ່ກົມເນາະ ແລະ ອາຈານຈະເອົາຮູບຂຶ້ນໃຫ້ເບິ່ງເນາະ. ນີ້ແຫຼະ ຕາມນີ້ເນາະ ຕາມຮູບທີ່ອາຈານໃຫ້ເບິ່ງນີ້ ມັນຈະຂຶ້ນມີຄ່າສະເພາະຂອງແຕ່ລະຂະໜາດຂອງວັດຖຸ. ສະນັ້ນ I ນີ້ຄືວ່າ I ຫຼືວ່າໂມມັງເຄັ່ງຕຶງນີ້ມີຫົວໜ່ວຍເປັນແນວໃດ? ເຮົາສັງເກດເບິ່ງງ່າຍໆເນາະ ຕາມນີ້ເນາະ. ມວນສານມີຫົວໜ່ວຍເປັນກິໂລກຣາມແມ່ນບໍ່? ຄູນໃຫ້ກັບແມັດກຳລັງສອງເນາະ ຫົວໜ່ວຍຂອງ I ຫົວໜ່ວຍຂອງໂມມັງເຄັ່ງຕຶງ. ແລ້ວເຮົາມາຕໍ່ນີ້ ມາຕໍ່ຂໍ້ທີ 4 ຄືແຮງບິດ. ສຳລັບແຮງບິດເນາະ ສັງເກດເບິ່ງຮູບນຳອາຈານເນາະ. ຢູ່ໃນການເຄື່ອນທີ່ຂອງວັດຖຸຈະມີຄວາມແຮງ, ຄວາມແຮງມັນກະທົບໃສ່ວັດຖຸກ່ອນ ວັດຖຸຈຶ່ງເຄື່ອນທີ່. ແຕ່ວ່າຄວາມແຮງບິດນີ້ເປັນຄວາມແຮງທີ່ເຮັດໃຫ້ວັດຖຸມີການເຄື່ອນທີ່ປິ່ນ. ຖ້າວ່າວັດຖຸເຄື່ອນທີ່ທຳມະດາກໍຈະມີແຕ່ຄວາມແຮງກະທົບໃສ່ເນາະ ແລະ ເມື່ອໃດທີ່ມີຄວາມແຮງບິດກະທົບໃສ່ ຈະເຮັດໃຫ້ວັດຖຸນັ້ນເຄື່ອນທີ່ປິ່ນເປັນວົງໝຸນເນາະ. ສະນັ້ນແຮງບິດມີສູດແມ່ນເທົ່າກັບຫຍັງ? ແຮງບິດເທົ່າກັບຄວາມແຮງຄູນໃຫ້ກັບລັດສະໝີ ຫຼືເທົ່າກັບໂມມັງຄວາມເຄັ່ງຕຶງຄູນໃຫ້ກັບອັດຕາເລັ່ງໂມມເນາະ ສຳລັບສູດຂອງແຮງບິດ. ແລະ ແຮງບິດມີຫົວໜ່ວຍເປັນແນວໃດ? ເຮົາສັງເກດເບິ່ງງ່າຍໆເນາະ. F ມີຫົວໜ່ວຍເປັນຫຍັງ? ຫຼືວ່າຄວາມແຮງມີຫົວໜ່ວຍເປັນນິວຕັນ, ລັດສະໝີມີຫົວໜ່ວຍເປັນແມັດແມ່ນບໍ່? ສະນັ້ນຫົວໜ່ວຍຂອງຄວາມແຮງບິດກໍຈະແມ່ນນິວຕັນແມັດ. ແລະ ມວນສານເຮົາກໍຮູ້ແລ້ວວ່າຫົວໜ່ວຍເປັນກິໂລກຣາມແມ່ນບໍ່? ແລ້ວລັດສະໝີຫົວໜ່ວຍກໍເປັນແມັດຄືກັນກັບໄລຍະທາງເນາະ. ສະນັ້ນສຳລັບບົດຮຽນຢູ່ໃນບົດທີ 1 ຊັ້ນ ມ.7 ນີ້ກໍເບິດພຽງເທົ່ານີ້ເນາະ. ຖ້າວ່າຜູ້ໃດທີ່ຍັງບໍ່ທັນເຂົ້າໃຈ ສາມາດແຊັດຖາມອາຈານໄດ້. ແລະ ໃນຄລິບວິດີໂອຕໍ່ໄປ ອາຈານຈະມາສອນ ຫຼືວ່າມາແນະນຳວິທີການຖອນສູດ. ສະນັ້ນພວກນ້ອງຢ່າລືມຢ່າພາດເນາະ, ກົດຕິດຕາມ ຫຼືກົດໄລກົດແຊໄວ້ ເພື່ອຈະໄດ້ເບິ່ງວິດີໂອໂຕຕໍ່ໄປຂອງອາຈານເນາະ.